ຕໍ່ເນາະ ຕໍ່ຈາກຄລິບເກົ່າ. ຕອນນີ້ກະຂຶ້ນລົງຄະສິລິເນາະ ບ່ອນທີ່ພະສຳມາສຳພຸດທະເຈົ້າໄດ້ກະທຳທຸກກະກິລິຍາ ການກະທຳທີ່ກະທຳໄດ້ໂດຍຍາກເນາະ. ໃນລະຫວ່າງນີ້ ໄຮໄລຢູ່ຈຸດນີ້ກໍຄື ເຂົາຫ້າມກັນເນາະ. ບາງຢ່າງຂໍອະໄພເນາະ ເນື່ອງຈາກສັນຍານເນາະ ຂັດຂ້ອງ ຂໍອະໄພ. ອໍ ແຕ່ກ່ອນມັນມີອັນນັ້ນເນາະ ສະລິງເນາະ. ສາທຸ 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 ສາທຸ. ແມ່ໃຜ? ເຂົ້າໄປຕາກໃຜເນາະ? ບໍ່ແມ່ນຂອງແມ່ບໍ່? ບໍ່ ຊິຂຶ້ນໄປແຈມ. ມະຫາລານີ ມະຫາລານີ ມະຫາລາຊາ ມະຫາລານີ. ຮະ? ເອົາ ແມ່ອອກຕຸ້ຍຂີ່ແລ້ວຫວາ? ມະຫາລານີຂຶ້ນຊິງຊ້າລະ ຫວາ? ແມ່ອອກຕຸ້ຍຂຶ້ນແລ້ວຫວາ? ຂຶ້ນແລ້ວ ແມ່ອອກຕຸ້ຍຂຶ້ນແລ້ວ. ໂອ້ ໂອເຄ ໂອເຄ ໂອເຄ. ຂອງພະລາດອນ ສາທຸ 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 ມີແຕ່ເຊີນສາທຸ. ໄມ່ມີຕັງ. ກະກ່ອນປົດເດ້. ໃສ່ຖົງຫັ້ນເດ້ ປົດ ໃສ່ຖົງກະເປົາຫັ້ນນະ ຢ້ານເສຍ ໃສ່ໂລດ. ກະ ແມ່ໝອນລົງມາບ່ອນເກົ່ານີ້ຕິ ແມ່ນບໍ່ຄູບາ? ບໍ່ຮູ້ ຖາມໄກເບິ່ງ ລົງມາບ່ອນເກົ່ານີ້ຫວາ? ກະລຸນາຖອດຮອງເທົ້າເດີ້ ເຂົາຂຽນນີ້ Please take out your ນີ້ຄືຖ້ຳເນາະ ດຽວຄູບາອາຈານກຳລັງເຂົ້າ. ກວ້າງບໍ່? ໂດຍ ສາກໄວ້ ຢ້ານ ປູສາດກ່ອນ ໃຫ້ເງິນໃຫ້ເຂົາ. ຕອນນີ້ກະກຳລັງຮອດເນາະ ດຽວຊິພາເຂົ້າໄປເບິ່ງ. ຕົວນີ້ເຂົາໜ້າຈະສ້າງໃໝ່ເນາະ ເຂົາໜ້າຈະສ້າງໃໝ່ຕົວນີ້ ແຕ່ວ່າກະຈຸດປະສົງອັນດຽວກັນເນາະ. ບັນຍາຍແລ້ວບໍ່? ມີແນວບັນຍາຍບໍ່? ກະຕົວນີ້ເປັນຂອງທິເບດ ທິເບດ ຂອງທິເບດ ຂອງຝ່າຍມະຫາເຖລະຝ່າຍເໜືອ ເພິ່ນໄດ້ມາສ້າງຈຳລອງຕາມຄວາມເຊື່ອຂອງທິເບດ ຂອງຝ່າຍເໜືອເພິ່ນ ພະມະຫາໂພທິສັດຕອນເພິ່ນບຳເພັນພຽນ ແຕ່ຂອງເຮົາ ຢູ່ໃນຖ້ຳຫວາ? ແມ່ນ ຂອງເຖລະວາດ ຂອງເຖລະວາດຈະຢູ່ໃນຖ້ຳເນາະ ຕົວນີ້ຂອງເປັນຂອງທິເບດ. ຂອງເກົ່າ ຢູ່ທາງໃນເນາະ ດຽວໆ ຈັກໜ່ອຍ ນັ່ງກ່ອນເລີຍ. ຢ່ານັ່ງຕັນທາງພຸ້ນເດີ ຢ່ານັ່ງຕັນທາງ ຈົ່ງໄວ້ຈັກໜ້ອຍໜຶ່ງນະ ຈົ່ງໄວ້ຈັກໜ້ອຍໜຶ່ງ. ທາງນີ້ບໍ່ໄດ້ນັ່ງເດີ ຄ່ອຍເພິ່ນຍ່າງໄປຍ່າງມານີ້. ທຳໄປຮອດໃສ? ມັນບໍ່ໄກຕິ? ມີຍັງໄງນະ ຄືນີ້ສາມສີ່ອົງ. ນິມົນຄັບ ພະເຖລະຄັບ. ດຽວ ຕົວນີ້ຈະເປັນຖ້ຳນະ ອໍ ໂອ້ຍ ນີ້ຕົວນີ້ຈະ ຖ້ຳກະສູງປະມານ 3 ແມັດເນາະ ແລ້ວກະກວ້າງ ບໍລິເວນຮອບໆກະປະມານ ຕົວນີ້ເປັນນີ້ຮູບຖ້ຳທີ່ພະສຳມາສຳພຸດທະເຈົ້າໄດ້ບຳເພັນທຸກຂະກິລິຍາ. ເປັນຖ້ຳບໍ່ໄດ້ໃຫຍ່ເນາະ ເປັນຊົງກົມຄືຮູບໄຂ່ເນາະ ກະແບບສົມບູນ. ກຳລັງເກັບພາບເນາະ ພະພຸດທະຮູບກະໜ້າຕັກປະມານ 70-80 ເນາະ ຮູບແຕ້ມ ແຕ່ກໍສາມາດສື່ເຖິງພະພຸດທະເຈົ້າເຄີຍມານັ່ງບຳເພັນຢູ່ທີ່ນີ້ເນາະ. Supaṭipanno bhagavato sāvakasaṅgho, ñāyapaṭipanno bhagavato sā ສາມີຈິປະຕິປັນໂນ ພະຄະວະໂຕ ຍະທິທັງ ຈັດຕາລິ ປຸລິສະຍຸຄານິ ອັດຖະ ປຸລິສະປຸກຄະລາ ເອສະ ພະຄະວະໂຕ ກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ. ເຮົາຊິເວົ້າມັນກໍຢຸດໄມນີ້. ເຮົາມາຫຍັງນີ້ ອາຈານແກ່ນວະ? ມາເບິ່ງນົກເຂົາເດ້ ບໍ່ແມ່ນເດີ ເຮົາມາເພື່ອ ບໍ່ ປ່ຽນຫົວມັນມາສຽບໃສ່ຫູນີ້ ບໍ່ ມັນບໍ່ແຫ້ງ. ຈ້ຳຂ້າງ. ໜຶ່ງ ສອງ ສາມ. ກະເວົ້າເລື່ອງລາວຂອງສະຖານທີ່ນີ້ໃຫ້ຟັງ. ເມື່ອກີ້ນີ້ໂຄສະນາໃຫຍ່ເລີຍວ່າໄປພົມໂຍນີ ລົດຂີ່ກາຍມາພີ້ ຄົນລະເລື່ອງເລີຍ. ໜຶ່ງ ສອງ ມັນຕ້ອງເປັນແບບນີ້ຕິ ເຈົ້າໂຕນີ້ ເປັນນຳຄົນນັ່ງຢູ່ໃກ້ເພິ່ນນຳ ອາດຕະມາວ່າ ໜຶ່ງ ສອງ ເຂົາຂາຍແພງບໍ່ ອັນຢູ່ອິນເດຍນີ້? ໄມ້ນີ້ນະ ມັນຂາຍແພງລະບໍ່ຊື້ເດີ. ກະມາຮອດດົງຄະສິລິ ຫຼາຍໆຄົນກະຮູ້ດີແລ້ວວ່າບ່ອນນີ້ເປັນບ່ອນທີ່ພະສຳມາສຳພຸດທະເຈົ້າກ່ອນຈະຕັດສະຮູ້ ກ່ອນທີ່ຈະໄປຮັບພັດຕາຫານຂອງນາງສຸຊາດາ ພະອົງຊົງບຳເພັນທຸກຂະກິລິຍາຢູ່ບໍລິເວນນີ້ 6 ປີ. ຄຳວ່າບຳເພັນທຸກຂະກິລິຍາ ກໍຄືເຮັດສິ່ງທີ່ເຮັດໄດ້ຍາກ ຄັນຄົນທຳມະດາຄືຕາຍ. ພະຍາຍາມບຳເພັນທຸກຂະກິລິຍາມາເຖິງ 6 ປີ. ເພິ່ນບັນຍາຍໄວ້ວ່າ ເອົາມືລູບທາງໜ້ານີ້ເໝືອນກັບທາງຫຼັງ, ເອົາມືລູບໄປທາງຫຼັງເໝືອນກັບທາງໜ້າ. ຈ່ອຍຜອມ ມະຫາປຸລິສະລັກສະນະນີ້ບໍ່ເຫຼືອຈັກໜ້ອຍເລີຍ, ບໍ່ມີເລີຍ. ລູບໄປຕາມໂຕ ຂົນກໍຫຼົ່ນອອກ. ອົດເຂົ້າໜ້ອຍລົງ ໜ້ອຍລົງ ໜ້ອຍລົງ ຈົນມື້ລະເຄິ່ງເມັດ. ຄິດວ່າການກະທຳແບບນີ້ຈະພົ້ນທຸກ, ແຕ່ກໍບໍ່ສາມາດທີ່ຈະພົ້ນທຸກໄດ້. ເພິ່ນກໍນຶກເຖິງ ໂອ້ ຕອນທີ່ເພິ່ນໄດ້ຊານ ຕອນອາຍຸ 7 ປີ, ຕອນທີ່ພໍ່ເພິ່ນໄປໄຖນາ ເອີ້ນວ່າວັນແລກນາຂວັນ ໃນສະໄໝທີ່ອາຍຸ 7 ປີ ນັ່ງຢູ່ໃຕ້ຮົ່ມຫວ້າ ເບິ່ງລົມຫາຍໃຈ ແລ້ວກໍຈິດໃຈສະຫງົບລົງ ໄດ້ຊານ. ກໍເລີຍຄິດວ່າມັນຕ້ອງໄດ້ບໍລິໂພກອາຫານຄືນລະ. ກໍໄປບິນທະບາດ ໄດ້ອາຫານບໍລິໂພກ ມະຫາປຸລິສະລັກສະນະກໍກັບມາ. ປັນຈະວັກຄີເຫັນວ່າການມັກມາກດ້ວຍອາຫານເປັນຕົ້ນເນຍ ບໍ່ແມ່ນຫົນທາງແຫ່ງຄວາມພົ້ນທຸກ ກໍເລີຍໜີປະ ໜີໄປພຸ້ນ ໄກເດ້ ໜີໄປພາລານະສີພຸ້ນ ຄົນລະໂຊນກັບພີ້ເລີຍ. ເພິ່ນກໍໄດ້ບໍລິໂພກອາຫານ ແລ້ວກໍລົງໄປພຸ້ນແຫຼະ ໃກ້ເຮືອນຂອງນາງສຸຊາດາ ເປັນບ່ອນຕົ້ນໄຮເນາະ ທີ່ເຮົາໄປມື້ວານນີ້ ກໍໄດ້ໄປຮັບເຂົ້າມະທຸປາຍາດຂອງນາງສຸຊາດາ ໄດ້ບໍລິໂພກແລ້ວກໍ ແບັດໃໝ່ ແບັດໃໝ່. ມັນມີໄມ້ສອງໜ່ວຍ. ເອົາເລືອກ ເລືອກວ່າ ເລືອກເອົາໄມ້ອິນເດຍ ເລືອກເອົາໄມ້ອິນເດຍ. ບອກມັນມີອັນນັ້ນ ອັນໜຶ່ງສອງຄູ່ຕົວະ ແລ້ວອັນດຽວ ໄມ້ໂຕຢູ່ເທິງລົດເຂົາໃສ່ບາງຢ່າງ ວ່າ ຢູ່ໃສ? ສະຖານທີ່ນີ້ເປັນສະຖານທີ່ທີ່ເພິ່ນລອງມາເບິດທຸກຢ່າງນະ ວິທີການຂອງຄົນອິນເດຍສະໄໝກ່ອນນັ້ນວ່າແບບນີ້ຈະພົ້ນທຸກ ເພິ່ນລອງມາເບິດທຸກຢ່າງ ແລ້ວກະເຮັດດີເພິ່ນເຂົາອີກທຸກຢ່າງເລີຍ ແຕ່ກໍບໍ່ສາມາດບັນລຸທຳໄດ້. ວິທີທາງດຽວທີ່ຈະບັນລຸທຳກໍຄືອະລິຍະມັກມີອົງແປດ ເດີນສາຍກາງ. ຄຳວ່າສາຍກາງນີ້ຄືຫຍັງ? ສາຍກາງ ຫຼາຍໆຄົນບໍ່ເຂົ້າໃຈສາຍກາງ ເຂົ້າໃຈວ່າການປະຕິບັດຕາມທີ່ພະພຸດທະເຈົ້າສະແດງໄວ້ໃນພະໄຕປິດົກເຄັ່ງຄັດຫຼາຍແລ້ວວ່າ ບໍ່ແມ່ນສາຍ ການທີ່ປະພຶດຕາມທີ່ມີໃນພະໄຕປິດົກນັ້ນແຫຼະ ເອີ້ນວ່າມັດຊິມາປະຕິປະທາ ເອີ້ນວ່າສາຍກາງເນາະ. ອາດຕະມາເຄີຍມີແມ່ຍົກ ເອີ້ນວ່າແມ່ຍົກເນາະ ບໍ່ແມ່ນພະເອກລິເກເດີ. ແມ່ຍົກນີ້ໝາຍເຖິງວ່າເຂົາກອງຫົດນະ ເຂົາເຮັດກອງຫົດໃຫ້. ອາດຕະມາກະກັບເມືອບ້ານ ເພິ່ນກະເອົາເງິນມາຖວາຍ. ອາດຕະມາກໍບອກວ່າ ອາດຕະມາບໍ່ໄດ້ຮັບເງິນ ອະນຸໂມທະນາບຸນນຳເດີ. ຢ່າເຄັ່ງຫຼາຍ ເພິ່ນວ່າ ອັນເຄັ່ງຫຼາຍ ພະພຸດທະເຈົ້າກໍສອນແລ້ວເດ້ວ່າໃຫ້ມັດຊິມາປະຕິປະທາ ໃຫ້ໄປສາຍກາງ. ມັນບໍ່ແມ່ນ. ການປະຕິບັດຕາມສີນ ສະມາທິ ປັນຍາ ຕາມທຳວິໄນທີ່ພະພຸດທະເຈົ້າຕັດໄວ້ນີ້ ເອີ້ນວ່າມັດຊິມາປະຕິປະທາເນາະ. ຄັນເຈົ້າປະຕິບັດຕາມນີ້ນະ ນີ້ແຫຼະທາງພົ້ນທຸກ. ບໍ່ແມ່ນວ່າເຈົ້າໄປເຄັ່ງຄັດຕາມທີ່ເພິ່ນບັນຍັດໄວ້ວ່າ ມັນເປັນອັດຕະກິລະມະຖານຸໂຍກ ບໍ່ແມ່ນ. ອັດຕະກິລະມະຖານຸໂຍກຄືທໍລະມານຕົນເອງ ໂດຍການຍ່າງໄຟ ດ້ວຍການອົດອາຫານ ຄືພະພຸດທະເຈົ້າເຮັດນີ້ ເຫັນບໍ່? ກິນເຂົ້າເຄິ່ງເມັດ ດົນໆກິນເທື່ອໜຶ່ງ ອີ່ຫຍັງຊີ້ນະ ບໍ່ໄດ້ເນາະ. ອົດກັ້ນໃຈຕາກແດດ ອີ່ຫຍັງຕ່າງໆ ເປັນຕົ້ນ ຕາກໄຟຊີ້ນະ. ແບບນີ້ເອີ້ນວ່າອັດຕະກິລະມະຖານຸໂຍກ. ສິ່ງທີ່ບຳເພັນພຽນແບບນີ້ທຸກປະການທີ່ຊາວໂລກສະໄໝນັ້ນເຂົ້າໃຈວ່ານີ້ແຫຼະທາງພົ້ນທຸກ ພະອົງເຮັດໝົດ ບໍ່ມີ. ຈົນຄັ້ງໜຶ່ງພະອົງກັ້ນໃຈ ເອົາລີ້ນດັນເພດານປາກ ກັ້ນໃຈ ແລ້ວກໍເປັນລົມ ສະຫຼົບລົງ. ເທວະດາເຫັນ ຕາຍແລ້ວວ່າຊັ້ນ. ຟ້າວໄປບອກພະເຈົ້າສຸດໂທທະນະ ພໍ່ຂອງເພິ່ນ ມະຫາບໍພິດ ມະຫາລາດ ພະລາຊະບຸດຂອງພະອົງນີ້ບຳເພັນທຸກກະລະກິລິຍາຕາຍແລ້ວ ຢູ່ພຸ້ນ ຢູ່ພູເຂົາດົງຄະສິລິພຸ້ນ. ພະເຈົ້າສຸດໂທທະນະວ່າຈັ່ງໃດ? ຂ້ອຍບໍ່ເຊື່ອ ຂ້ອຍບໍ່ເຊື່ອເດັດຂາດ. ຕາບໃດກໍຕາມທີ່ລູກຂ້ອຍບໍ່ເປັນພະພຸດທະເຈົ້າ ບໍ່ມີທາງຈະຕາຍ. ເພາະເພິ່ນເຊື່ອພະຍາກອນຂອງພາມແລ້ວ. ພາມພະຍາກອນຕັ້ງແຕ່ມື້ພະອົງປະສູດພຸ້ນນະ ເນາະ ມາພະຍາກອນຕັ້ງແຕ່ສະໄໝພຸ້ນແຫຼະ. ວ່າມີສອງທາງເທົ່ານັ້ນ, ບໍ່ຕັດສະຮູ້ເປັນພະພຸດທະເຈົ້າກໍແມ່ນເປັນພະເຈົ້າຈັກກະພັດ. ຄັນຢູ່ຄອງເຮືອນກໍຈະເປັນພະເຈົ້າຈັກກະພັດຄອງໂລກ, ຄັນບໍ່ຢູ່ຄອງເຮືອນອອກບວດເປັນບັນພະຊິດກະຈະເປັນພະສຳມາສຳພຸດທະເຈົ້າຜູ້ສອນໂລກເນາະ, ຈະເປັນພະພຸດທະເຈົ້າຜູ້ສອນໂລກ. ເພາະສະນັ້ນ ໃຫ້ເພິ່ນຢູ່ນະ. ເພາະສະນັ້ນ ພະເຈົ້າສຸໂທທະນະກໍເລີຍເຊື່ອແນ່ນອນວ່າລູກຂອງເພິ່ນຈະບັນລຸເປັນພະພຸດທະເຈົ້າ. ເພິ່ນກໍເລີຍ ເທວະດາມາບອກຍັງບໍ່ເຊື່ອເດ້ ແມ່ໝອນເດ້. ຄັນພວກເຮົາຊິເປັນໃດພວກເຮົາອະ? ໝໍດູບອກກໍເຊື່ອພວກເຮົາອະ ແມ່ນບໍ່? ໝໍດູຊ່ວງດຽວເຊື່ອໄປເບິດ. ແຕ່ເພິ່ນນີ້ເທວະດາມາເຫາະຢູ່ກາງອາກາດບອກ ເພິ່ນກໍບໍ່ເຊື່ອ ເພາະເພິ່ນຮູ້ແລ້ວລູກເພິ່ນຕ້ອງເປັນພະພຸດທະເຈົ້າ, ເຫັນວ່າລູກຂອງເພິ່ນນີ້ເປັນແນ່ນອນເນາະ. ສຸດທ້າຍແລ້ວກະພະພຸດທະເຈົ້າເພິ່ນກະຟື້ນຂຶ້ນມາ. ພໍຟື້ນຂຶ້ນມາແລ້ວກະປ່ຽນພຶດຕິກຳ, ປ່ຽນການກະທຳໃໝ່, ຈຶ່ງຄ່ອຍບັນລຸເປັນພະສຳມາສຳພຸດທະເຈົ້າ. ສະນັ້ນພວກເຮົາຄືກັນເດ້, ພວກເຮົາເປັນສາວົກຂອງພະສຳມາສຳພຸດທະເຈົ້າ ກໍຄວນດຳເນີນໄປຕາມທາງທີ່ພະພຸດທະເຈົ້າເຮັດ. ອັນນີ້ພະພຸດທະເຈົ້າກໍເຮັດ, ແຕ່ເພິ່ນບອກບໍ່ໃຫ້ເຮັດ. ເພິ່ນລອງແລ້ວ ມັນບໍ່ແມ່ນທາງຫຼຸດພົ້ນ. ເພິ່ນບອກໃຫ້ເຮັດແບບໃດ ເຮົາກໍຈະເຮັດແບບນັ້ນ. ຄືສີນ ສະມາທິ ປັນຍາ ທີ່ພະອົງສັ່ງສອນໄວ້. ພະພິກຂຸສົງແຮ່ງຕ້ອງສຳຄັນ ຍາດໂຍມເອີຍ. ພະສົງນີ້ແຮ່ງສຳຄັນ, ຫາກວ່າສີນບໍ່ມີເລີຍນີ້ນະ ເຮັດຈັ່ງໃດກໍບັນລຸມັກຜົນນິບພານບໍ່ໄດ້. ຈະເລີນວິປັດສະນາປັນຍາໃຫ້ເກີດຂຶ້ນຢູ່ເນືອງໆ ຈຶ່ງຈະມີໂອກາດຫຼຸດພົ້ນໄດ້. ພະສຳມາສຳພຸດທະເຈົ້າກໍເລີຍຖິ້ມສະຖານທີ່ນີ້ເລີຍ. ຢູ່ມາ 6 ປີລະ ຖິ້ມເລີຍ. ໄປບ່ອນໃໝ່ ແລ້ວບໍ່ກັບມາອີກເລີຍ. ໄປໜ້າເລີຍ. ອາຈານ ມື້ນີ້ເຮົາມາບູຊາຄວາມພຽນຂອງເພິ່ນ, ມາບູຊາຄວາມພຽນຂອງເພິ່ນ ວ່າເພິ່ນພຽນແທ້ພຽນວ່າຕັ້ງ 6 ປີ, ເຮັດທຸກສິ່ງທຸກຢ່າງເລີຍ. ລິນຍາຢູ່ຂ້າງນີ້, ຢູ່ຜາໂຕນີ້ແຫຼະ. ອັນນີ້ເປັນຄວາມເຊື່ອ ແລ້ວກະຄິດວ່າໜ້າຈະເປັນບ່ອນນີ້ແຫຼະ. ແຕ່ຕ້ອງເຂົ້າໃຈວ່າພະພຸດທະເຈົ້າຢູ່ຫຼາຍບ່ອນ, ຢູ່ຫຼາຍບ່ອນຫຼາຍທີ່, ແຕ່ບໍລິເວນນີ້ເນາະ, ບໍລິເວນໃກ້ໆແຖວນີ້ ເພາະວ່າກໍຈະລົງໄປຫາຄົນລ້ຽງແບ້ລ້ຽງຫຍັງໄດ້ຢູ່ໃກ້ໆນີ້. ຄັນຊັ້ນເນາະ, ເຮົາກໍຈະມາຮ່ວມກັນບູຊາພະສຳມາສຳພຸດທະເຈົ້າດ້ວຍເຂົ້າຂອງທີ່ພວກເຮົາພໍມີມື້ນີ້. Handa mayaṃ buddhassa bhagavato pubbabhāganamakāraṃ karoma se. Namo tassa bhagavato arahato sammāsambuddhassa. Tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Arahatādīhi Arahatādīhi navaguṇehi navaguṇehi samannāgatassa samannāgatassa sammāsambuddhassa sammāsambuddhassa imāni imāni nānāvaṇṇāni nānāvaṇṇāni puppāni ca puppāni ca gandhādīni ca gandhādīni ca dema dema idaṃ no puññaṃ idaṃ no puññaṃ nibbānassa nibbānassa paccayo hotu paccayo hotu. Imaṃ imaṃ puññabhāgaṃ puññabhāgaṃ sabbasattānaṃ sabbasattānaṃ dema dema ຂ້າພະເຈົ້າທັງຫຼາຍ ຂ້າພະເຈົ້າທັງຫຼາຍ ບູຊາ ຂໍນ້ອມບູຊາ ພະສຳມາສຳພຸດທະເຈົ້າ ຊຶ່ງພະສຳມາສຳພຸດທະເຈົ້າ ປະກອບດ້ວຍຄຸນເກົ້າປະການ ຜູ້ປະກອບດ້ວຍຄຸນເກົ້າປະການ ມີຄວາມເປັນພະອະລະຫັນເປັນຕົ້ນ ມີຄວາມເປັນພະອະລະຫັນເປັນຕົ້ນ ເຄື່ອງສັກກາລະທັງຫຼາຍເຫຼົ່ານີ້ ດ້ວຍເຄື່ອງສັກກາລະທັງຫຼາຍເຫຼົ່ານີ້ ມີດອກໄມ້ທັງຫຼາຍ ມີດອກໄມ້ທັງຫຼາຍ ມີສີງົດງາມຕ່າງໆ ອັນມີສີງົດງາມຕ່າງໆ ພ້ອມທັງຂອງຫອມເປັນຕົ້ນ ພ້ອມທັງຂອງຫອມເປັນຕົ້ນ ສ່ວນບຸນນີ້ ຂໍສ່ວນບຸນນີ້ ຈົ່ງເປັນປັດໄຈ ຈົ່ງເປັນປັດໄຈ ເພື່ອນິບພານ ແກ່ພະນິບພານ ຂ້າພະເຈົ້າທັງຫຼາຍ ຂ້າພະເຈົ້າທັງຫຼາຍ ວຽນວ່າຍຕາຍເກີດ ຍັງຕ້ອງ ວຽນວ່າຍຕາຍເກີດ ໃນວັດຕະສົງສານ ກໍຢ່າໄດ້ໄປສູ່ອະບາຍະພູມ. ຂຶ້ນຊື່ວ່າຄວາມບໍ່ມີ ຢ່າໄດ້ມີແກ່ຂ້າພະເຈົ້າທັງຫຼາຍ. ຂໍໃຫ້ຂ້າພະເຈົ້າທັງຫຼາຍ ຈົ່ງໄດ້ເກີດໃນປະເທດອັນສົມຄວນ ໃນຕະກຸນອັນເປັນສຳມາທິດຖິ ໄດ້ພົບເຈີກັນລະຍານະມິດ ຄອຍຊັກນຳແຕ່ສິ່ງທີ່ດີງາມ ໃຫ້ໄດ້ຟັງພະສັດທຳ ຍິນດີໃນການປະພຶດທຳ ແທງຕະຫຼອດອັດແລະທຳໂດຍງ່າຍ ຢ່າໄດ້ມີອຸປະສັກຂັດຂວາງໃດໆ. ຂໍໃຫ້ຂ້າພະເຈົ້າທັງຫຼາຍ ຈົ່ງບັນລຸເຖິງມັກຜົນນິບພານ ຕາມສະເດັດພະສຳມາສຳພຸດທະເຈົ້າ ເຂົ້າສູ່ພະນິບພານ ໃນອະນາຄົດຕະການອັນໃກ້ນີ້ເທີດ. ຂ້າພະເຈົ້າທັງຫຼາຍ ຂໍອຸທິດສ່ວນບຸນນີ້ ໃຫ້ແກ່ສັບພະສັດທັງຫຼາຍ. ຂໍໃຫ້ເຫຼົ່າສັບພະສັດທັງຫຼາຍ ຈົ່ງມີສ່ວນໃນບຸນນີ້ດ້ວຍເທີດ. ສາທຸ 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 ອະນຸໂມທາມິ. ເອົາ ຈະນຳຂອງເຂົ້າໄປບູຊາ. ໄດ້ເອົາທຽນມາບໍ່? ໂອ້ ໂທດ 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 ລະວັງເດີ ລະວັງເດີ ເອົາເລີຍ ລະວັງເດີ ຕຶບ ເຫັນບໍ່? ເອົາ ນັ້ນ ເຫັນບໍ່? Sorry. ອາດຕະມາກໍຈະຮັບສົ່ງຕໍ່ເນາະ ພາກສຽງກໍຕອນນີ້ກໍຢູ່ໜ້າເນາະ ບໍລິເວນໜ້າ ທາງຖ່າຍຢູ່ກ້ອງນີ້ກໍເປັນຂອງມະຫາຍານເນາະ ທີ່ເພິ່ນເຊື່ອ ເພິ່ນໄດ້ສ້າງໄວ້ເນາະ ມາສ້າງໄວ້ ເປັນຂອງມະຫາຍານ. ສ່ວນທາງຊ້າຍມືຂອງອາດຕະມານີ້ ຕອນນີ້ກໍເປັນທາງເຖລະວາດເນາະ ຂອງເຮົາ ທີ່ເປັນບ່ອນເນາະ ປົກກະຕິມັນຈະເປັນແບບໂຄ້ງເນາະ ມັນບໍ່ແມ່ນປະຕູແບບນີ້ ມັນເປັນ ຍາດໂຍມສັງເກດຕາມຮອຍຂາວເນາະ ຕາມຮອຍຂາວທີ່ເຂົາທາສີຂາວໄວ້ ບ່ອນນີ້ກໍຈະເປັນແບບເງີບຫີນເນາະ ກໍຈະບໍ່ໄດ້ເປັນປະຕູແບບນີ້ເນາະ. ກໍຈະເປັນໂພງ ທາງໃນກໍງາມເນາະ ພໍດີຄັກ ເປັນຖ້ຳສູງເນາະ ແຕ່ມົນຄືໄຂ່ເນາະ ລັກສະນະໄຂ່. ນີ້ທາງ ມາພີ່ ຍາວໆ ເລີຍພີ່. ແຕ່ວ່າອັນນີ້ເດີ ອັນມີຫົວໄປຕາມຫຼາຍຄົນແລ້ວ ປະຕູເຂົ້າ ໄທແລນ. ຄົນເຈັບຫົວເຂົາຢ່າງ. ຕອນນີ້ກໍຊົມວິວເນາະ ທາງເມືອງອິນເດຍ ເມືອງຄາຢາເນາະ ແມ່ນບໍ່? ອຸລຸເວລາເສນານິຄົມ ອໍ ທີ່ເຮົາອ່ານໃນພະໄຕປິດົກນີ້ກໍແມ່ນເນາະ ເຂດນີ້ ອຸລຸເວລາເສນານິຄົມເປັນຕຳບົນທີ່ຢູ່ກັນນະຄັບ ມີນັກບວດເຂົາເຈົ້າມາບຳເພັນພຽນແຖວນີ້. ພະມະຫາໂພທິສັດຂອງເຮົາກໍເປັນຜູ້ໜຶ່ງທີ່ໄດ້ບຳເພັນພຽນຢູ່ແຖວນີ້. ກໍມັກບ່ອນນີ້ເນາະ. ແມ່ນ ມັນສັບປະຍະແກ່ການບຳເພັນພຽນ ແລ້ວກໍສາມາດລົງໄປບິນທະບາດໄດ້ ມັນກໍບໍ່ໄກປານໃດນະ. ບັດນີ້ເວລາທີ່ເພິ່ນຈະກັບເຂົ້າມາຫຼີກລ່ຽງ ຄືມາຢູ່ຖ້ຳຢູ່ຫຍັງ ເພິ່ນກໍສາມາດມາຢູ່ໄດ້ປົກກະຕິ ບໍ່ໄກຈາກບ້ານເພື່ອບິນທະບາດ. ເພິ່ນກໍຢູ່ບໍລິເວນນີ້ແຫຼະ ຈົນຫຼັງຈາກເພິ່ນບຳເພັນຢູ່ນີ້ແລ້ວ ບໍ່ຮູ້ ຈົນແນ່ໃຈໄດ້ວ່າບໍ່ເປັນທາງທາງການຕັດສະຮູ້ ເພິ່ນກໍໄດ້ຢຸດ ເພິ່ນກໍໄດ້ຢຸດ ແລ້ວກໍສັນເຂົ້າສັນນ້ຳ ຈົນພວກບັນຈະວັກຄີທີ່ຢູ່ຖ້າອຸປະຖາກກໍຢູ່ແຖວນີ້ແຫຼະ. ພວກບັນຈະວັກຄີກໍໄດ້ໜີໄປຢູ່ເມືອງພາລານະສີ ປ່າອິສິປະຕະນະ ເພາະວ່າແຖວນັ້ນກໍມີນັກບວດຫຼາຍຄືກັນ ແລ້ວກໍພວກນັ້ນບັນຈະວັກຄີກໍໜີໄປພຸ້ນ. ແຕ່ວ່າຈາກສະຖານທີ່ນີ້ໄປພາລານະສີນີ້ກໍບໍ່ແມ່ນໃກ້ ໂອ້ ຫຼາຍຮ້ອຍກິໂລ ນັ່ງລົດໄກເຕີບເລີຍ ໄກເຕີບເລີຍ. ຄິດເບິ່ງວ່າເພິ່ນຕັດສະຮູ້ແລ້ວ ເພິ່ນຍ່າງໄປໂປດ ຍ່າງໄປໂປດບັນຈະວັກຄີເຫຼົ່ານັ້ນ ປ່າອິສິປະຕະນະ ເມືອງພາລານະສີ ແລ້ວກໍຈະຄ່ອຍຍ່າງກັບມາ ມາໂປດ ບໍ່ ຍ່າງກັບມາກ່ອນ ແລ້ວມາໂປດສະດິນສາມພີ່ນ້ອງ ໂປດສະດິນສາມພີ່ນ້ອງ ແລ້ວກໍຈະໄປໂປດພະເຈົ້າພິມພິສານ ກໍຈັ່ງພະເຈົ້າພິມພິສານຈັ່ງໄດ້ຖວາຍວັດເວລຸວັນໃຫ້ ຢູ່ທີ່ເມືອງລາຊະຄຶ. ອຸລຸນັ້ນ ພະຍາສາກຸນລະບຸດນີ້ກໍຖືກໂປດຢູ່ແຖວພາລານະສີພຸ້ນແຫຼະ. ຫຼັງຈາກໂປດບັນຈະວັກຄີແລ້ວ ເພິ່ນກໍໄປໂປດຍາສາກຸນລະບຸດ ພວກພິກຂຸຖ້ຳຝ້າຍແຖວຫັ້ນກໍຢູ່ຫັ້ນແຫຼະ. ເພິ່ນກໍໄດ້ຍ່າງຍ້ອນກັບມາ ມາໂປດເອົາສະດິນສາມພີ່ນ້ອງ ອຸລຸເວລາກັດສະປະ ຄະຍາກັດສະປະ ນາທີກັດສະປະ ລວມໆແລ້ວກໍໄດ້ 1000 ອົງ. ກະເພິ່ນກະໄປໂຜດເອົາຮຽບຮ້ອຍແລ້ວປຶບ ກະຈັ່ງໄປໂຜດພະເຈົ້າພິມພິສານ. ກະບໍ່ໄກຈາກນີ້ໄປກະຈັ່ງຊິເປັນວັດລັດທິວັນສວນຕາໜຸ່ມ ບ່ອນທີ່ເພິ່ນໄດ້ໄປໂຜດພະເຈົ້າພິມພິສານ. ເຊິ່ງວ່າຕໍ່ໄປເຮົາກໍຈະໄດ້ໄປຢູ່ບ່ອນຫັ້ນ. ແຕ່ຕອນນີ້ເຮົາກໍຈະ ຫຼັງຈາກບູຊາຢູ່ນີ້ແລ້ວ ເຮົາຈະໄປຢູ່ທີ່ວັດ ບໍ່ ເຮົາຈະໄປບ່ອນສະແດງອະທິດຕະປະລິຍາຍະສູດກ່ອນ ບ່ອນທີ່ສະແດງທຳໂປດເຫຼົ່າສະດິນສາມພີ່ນ້ອງ. ຕໍ່ໄປຈະຄ່ອຍຕິດຕາມຕໍ່ໄປເນາະ. ເຂົາຢາກຖາມຊື່ເຂົາວ່າ ໃສ່ແວ່ນ ໄດ້ຄຸຍນຳເພິ່ນ ແຕ່ບໍ່ໄດ້ຖາມຊື່ເຂົາຈັກນະ ເຂົາຢາກຮູ້ ວ່າຊື່ຄູບາສົມຊາຍ ວິມະໂລ ເປັນຕົວແທນມາຈາກບ້ານວັດຫຼວງເກົ່າ ເມືອງຈຳປາສັກ ແຂວງຈຳປາສັກ ລາວໃຕ້ ກໍເປັນລູກສິດພະອາຈານແຊມຄືເກົ່າ ມາຮຽນມາສຶກສານຳອາຈານກໍຫຼາຍປີ ກໍໄດ້ມີໂອກາດມາບັນຍາຍສູ່ໝູ່ຄະນະຟັງ ທັງຢູ່ໃນລົດກໍຕາມ ຢູ່ວັດເອງກໍຕາມ ແລະກໍຕະຫຼອດການເດີນທາງຈາລິກ ກໍມີໄດ້ບັນຍາຍຂໍ້ມູນສູ່ໝູ່ຄະນະຟັງຢູ່ເລື້ອຍ. ກະມາມື້ນີ້ກະໄດ້ ໝູ່ຄະນະກະຕ້ອງການຂໍ້ມູນ ກະໄດ້ມາບັນຍາຍສູ່ໝູ່ຄະນະຟັງ ກະແຄ່ນີ້. ຮະ? ເອົາເລື່ອງອັນນັ້ນ ອະທິດຕະປະລິຍາຍະສູດນະ. ອະທິດຕະປະລິຍາຍະສູດເນາະ ເລົ່າສະດິນສາມພີ່ນ້ອງ ເຂົາເຈົ້າເປັນນັກບວດຄ້າຍໆ ລືສີ ເຂົາເຈົ້າບວດມາແລ້ວ ເຂົາເຈົ້າບູຊາໄຟ ເພາະວ່າຄົນສະໄໝກ່ອນເຂົາຈະມີຄວາມເຊື່ອເລື່ອງການບູຊາໄຟ ຄ້າຍໆ ລືສີ ເຂົາເຈົ້າກໍບູຊາໄຟໄປ ພວກນີ້ກໍມີຄວາມຊິນເຄີຍໃນການຢູ່ໃກ້ຄວາມຮ້ອນ. ພະພຸດທະອົງເປັນຜູ້ສະຫຼາດໃນການສະແດງທຳ ກໍເລີຍຫຍິບຍົກເອົາເນື້ອຄວາມຄືອັນຄວາມຮ້ອນ ແລະ ມາໂຍງໃສ່ທຳມະວ່າ ອີ່ຫຍັງເປັນສິ່ງຮ້ອນແທ້? ພະພຸດທະອົງກໍບອກວ່າ ອາຍະຕະນະເປັນຂອງຮ້ອນ ຄືຈັກຂຸເປັນຂອງຮ້ອນ ຮູບເປັນຂອງຮ້ອນ ຜັດສະທີ່ເກີດຈາກຈັກຂຸກັບຮູບນັ້ນກໍເປັນຂອງຮ້ອນ ວິນຍານທີ່ມາຕັ້ງອາໄສຈັກຂຸນັ້ນກໍເປັນຂອງຮ້ອນ ທຳທີ່ເກີດຕໍ່ຈາກຈັກຂຸວິນຍານກໍເປັນຂອງຮ້ອນຄືກັນ. ຈົນເພິ່ນກໍໄລ່ໄປຈົນຈົບອາຍະຕະນະທັງຫຼາຍ ຈົນຈົບຜັດສະທັງຫຼາຍ ເພິ່ນກໍບອກວ່າສິ່ງທັງຫຼາຍເຫຼົ່ານີ້ແຫຼະ ເປັນເຫດໃຫ້ເກີດລາຄະ ໂທສະ ໂມຫະ ຊຶ່ງສິ່ງທີ່ຮ້ອນແທ້ໆ ກໍຄືລາຄະ ໂທສະ ໂມຫະ ທີ່ເກີດຈາກອາຍະຕະນະເຫຼົ່ານີ້ນະ. ໂອເຄ ກະຕໍ່ໄປກໍໜ້າຈະໄດ້ເວລາແລ້ວເນາະ ເຮົາໄປຟັງທຳຈາກອາຈານຕໍ່ ຫຼືວ່າອາຈານຊິມີອັນນັ້ນແຜນແນວໃດ ກໍຈັ່ງຄ່ອຍໄປຫາອາຈານຕໍ່. ຈະເລີນພອນ. ຄູບາອົງນີ້ເພິ່ນຊື່ຄູບາອຶ່ງເນາະ ຄູບາສົມຊາຍ ສົມຊາຍ ໃສ່ແວ່ນນີ້ແຫຼະ ຄູບາສົມຊາຍ ກໍຂໍ້ມູນໜັກແໜ້ນເນາະເພິ່ນເນາະ ອາດຕະມາກໍຍັງບໍ່ເທົ່າຂີ້ເລັບເພິ່ນ. ກໍນັກທ່ອງທ່ຽວມາແຕ່ໜ້າຈະເກົາຫຼີເນາະ ມາກ່ອນ. ເນາະ ເອົາເລີຍ. ສາທຸ. ໄດ້ ກໍໜ້າຈະແລ້ວລະ ດຽວຈັກໜ່ອຍກໍຊິລົງໄປ. ຊິເອົາອາຈານແນວໄປເບິ່ງ. ໂອ້ຍ ພະລາຊາກໍມີນັກຊິມອາຫານເດ້. ແມ່ນໆ ຄົນມາສະແຫວງບຸນເຍອະ ຫຼາຍເດ້ ຊິເຂົ້າເປັນຮອບສຸດທ້າຍເນາະ ເພາະວ່າຫວັງວ່າໜ້າຈະ ໂອ້ ເຕັມ ເຕັມເລີຍ ອາຈານເຂົ້າບໍ່ໄດ້ ເຕັມ. ນີ້ເນາະ ໂອ້ຍ ຄິວເນາະ ຄິວ. ດຽວຈະເກັບພາບເນາະ ເກັບພາບໜ້ອຍໜຶ່ງ. ມັນເດັ່ນສູງບໍ່ໄດ້ ມັນຕ້ອງໄປໄກໆ ຂອງເຮົາ ຕົວສູງ ຍົກໂທລະສັບ ບໍ່ ຖືຫັ້ນ. ເອົາ ຄົບແລ້ວບໍ່? ດຽວຊິວ່າຕົກເຮ່ຍເສຍຫາຍເດີ. ເອົາ ໜຶ່ງ ເອົາ ເວົ້າຄຳໄທ. ເອົາເດີ້ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ເອົາເດີ້ ໜຶ່ງ ສອງ ສາມ ໄດ້ແຫຼະ ສາທຸ ສາທຸ. ເຮີ້ຍ ຢ່າ ໂອ້ຍ ໄມ່ເຫັນຮອດດູດັງແລ້ວແບບນີ້ນະ ແທັບເລັດເຮັດຫຍັງ? ວ່າບໍ່ໄດ້ອ່ານຕິ? ຍັງບໍ່ທັນໄດ້ອ່ານ ເພາະວ່າໄລຟ໌ສົດຢູ່. ໄລຟ໌ສົດຢູ່ບໍ່? ຢ່າໃຫ້ເຂົາອ່ານໄດ້ ເອົາຜູ້ດຽວນະ ບໍ່ໄດ້ຍ້າຍຕິ ໄຟລ໌ໂຕນັ້ນອ່ານວ່າ ກໍແຄ່ນັ້ນແຫຼະ ຂ້ານ້ອຍກໍບໍ່ຮູ້ ເປັນຈັ່ງໃດ. ບາງຢ່າງນີ້ ຂ້ານ້ອຍໄປຝາກໂທລະສັບ ບໍ່ເຊື່ອ ເພາະວ່າຕິບ ໂອ້ຍ ທຳບຸນ ຕິບ ຕິບພຸ້ນນະ ນ້ຳໃຈ ທຳບຸນ ທຸກບ່ອນ ທຸກບ່ອນ. ຕອນເມືອກໍ ເອົ້າ ບໍ່ອອກບໍ່ເຫັນແຫຼະ ເຮັດຈັ່ງໃດບັດນີ້ ມີແຕ່ປົດເອົາໂທລະສັບລົງໄປເບິ່ງແຜນທີ່ ຍ່າງໄປ. ເຫັນອັນນັ້ນ ມັນເຫັນວັດຢູ່ ວັດລາວອິນເຕີ ເຄີຍເສີດໄປເທື່ອໜຶ່ງ. ນີ້ເນາະ ບັນຍາກາດນັກສະແຫວງບຸນ ຂໍອະນຸໂມທະນາບຸນກຸສົນຂອງຕົນຍາດໂຍມທີ່ບໍ່ໄດ້ມາເນາະ ກໍສາມາດເບິ່ງນີ້ ແລ້ວກໍຟັງບັນຍາຍພະອາຈານເນາະ. ອາດຕະມາກໍພະຍາຍາມທີ່ຈະຖ່າຍທອດໃຫ້ມັນໄດ້ເກືອບສົມບູນເນາະ ແຕ່ດ້ວຍສັນຍານບາງຢ່າງມັນກະຍັງມີແລັກເນາະ ທັງໆທີ່ກໍໜ້າຈະ ໂອ້ຍ ຄູບາມາຊ້າໂພດ. ເຂົ້າໄປໃນກາງ ກໍຢູ່ນີ້ຈຸດຊົມວິວເມືອງຂະຫຍາ. ມັນເຫັນບໍ່? ຄືວ່າມັນຊິເປັນແຕ່ກ່ອນແບບອາຈານສົມທົບຫັ້ນແຫຼະ ບໍ່ໄດ້ບິນ. ນີ້ເຂົາວ່າບິນໂດຣນຫວາ? ບໍ່ໄດ້ຖ່າຍ ເອົາ ຖ່າຍນີ້ ກິມຈົວກິມສຸງ ນີ້ ຈຸດຊົມວິວ ເຮັດຈັ່ງໃດ ບໍ່ ໄລຟ໌ສົດ ກໍຊິພາມາເບິ່ງທາງ ທຳອິດກໍເປັນທຳທີ່ພະອາຈານໄຊເພິ່ນວ່າ ເມືອງອຸລຸເວລາເສນານິຄົມເນາະ ຖ້າຜູ້ໃດມາອ່ານໃນພະໄຕປິດົກກໍຈະມັກພໍ້ເນາະ ເມືອງອຸລຸເວລາເສນານິຄົມ. ຕົວນີ້ກໍເປັນເມືອງຂະຫຍາ ອາດຕະມາຈື່ບໍ່ຜິດເນາະ ມັນເປັນເມືອງຂະຫຍາ ເພາະວ່າເຫັນໃນອັນນັ້ນ ແຜນທີ່ເນາະ. ບໍ່ ເອີ້ນຜູ້ດຽວມັນກໍຄືຊິແລ້ວຢູ່ຕິ. ເນັ້ນກິມຊຸງຄືບໍ່ເຫັນ ເຫັນຢູ່ ບາງຢ່າງເນາະ ຊິເຈ້ຍອີກວະ ໂອ້ຍ. ເອົ້າ ບໍ່ແມ່ນຂຶ້ນກັບ 1,200 ຫວາ ລົງ 600 ໄມ່ມີ ໄມ່ມີເງິນ ໄມ່ມີເງິນ. ມາຣານີ ມາຣາຊາ. ພາສາຈີນ ພາສາຈີນ. Chinese. 你好. ເລີຍເຂົາເອົາໄມ້ມາທຸບແກ້ວ. ໂອ້ ລົງໄວຂະໜາດ. ນີ້ ຈິມ ຈິມ ໂຊ ເອົາ ຢືນຄຽງກັນຢູ່ ເອົາ. ມັນຍັງບໍ່ທັນແລ້ວ. ໂອ້ ຖ້າມັນແລ້ວນີ້ຄັກເລີຍນີ້. ໃຜວ່າຊິຂີ່? ຂ້ອຍເອງ. ອໍ ມັນກໍສ່ຳນັ້ນແຫຼະ ສະລິງ. ສະລິງຍາວແຮງ ແຮງກວ່າ ລົງບັນໄດ ລົງ ບາດລົງນີ້ໄຄ ຕອນຂຶ້ນຍັງໄຄກວ່າເນາະ ລົງນີ້ຂາມັນຈັກ ມັນເມື່ອຍເນາະ ເອັນຂະໜອງ. ເຂົາຂີ່ສະກູດເດ້ ເຂົາຊິເຮັດຫວາ? ຍາວເນາະ. ອັນນີ້ມັນສັ້ນໆ. ໂອ້ຍ ມະຫາລານີ ອຸດໜູນ ມະຫາລານີ. ສົງໄສຖືກຄາລົມມາ ຜູ້ຂາຍວ່າຈັ່ງໃດ ຈຶ່ງຊື້. ສາທຸ ເຮັດບຸນເນາະ ໃສ່ໃຈດີໆເດີ ເຮັດບຸນ ສາທຸ. ໂອ້ຍ. ກໍຈະເລາະ ຕອນຂຶ້ນເກືອບບໍ່ຮອດ ໝາຍເຖິງຄູບາບໍ່ ຫຼືວ່າຢູ່ເທິງພູຂະນ້ອຍ? ແມ່ນໆ ຢູ່ເທິງພູເນາະ ເພາະວ່າເປັນບ່ອນກະທຳທຸກກະລະກິລິຍາຂອງພະສຳມາສຳພຸດທະເຈົ້າເນາະ ກ່ອນທີ່ຈະໄປຕັດສະຮູ້ຢູ່ທີ່ເຂດ ມື້ຄືນນີ້ເນາະ ຕົ້ນໂພເນາະ ກະ ອັນນີ້ກໍເລ່ນຮັບຊິກິນ. ໂອ້ ໂອ້ ມະຫາລານີແບ້. ເປັນຕາອີ່ຕົນເນາະ ນີ້ກະໄດ້ຄວາມສັງເວດເນາະ ໄດ້ມີຄວາມຮູ້ສຶກໜຶ່ງຄືຄວາມສັງເວດ ຄືສັງເວດວ່າ ຖ້າເຮົາບໍ່ໃຫ້ທານມັນກໍຈະເປັນແບບນີ້ແຫຼະ ຖ້າເຮົາບໍ່ໃຫ້ທານ ບໍ່ເຄົາລົບອ່ອນນ້ອມຕໍ່ຜູ້ມີສິນ ບໍ່ເຄົາລົບອ່ອນນ້ອມຕໍ່ຜູ້ໃຫຍ່ອາຍຸທັງ ຮະ ເຈົ້າກໍເປັນຫວາ ຕິ ຕິ ມະຫາລານີ ມະຫາລານີ ສຳລັບແຈກເຄື່ອງແຈກຂອງກໍຍາດໂຍມກໍເຮັດໄດ້ເນາະ ແຕ່ຄູບາອາຈານເພິ່ນກໍງົດ. ໂອ້ ນາງສຸຊາດາ ລືມເນາະ ເພິ່ນປາດຖະໜາເປັນນາງສຸຊາດາ. ໂອ້ ສາທຸ ເພິ່ນຈະປາດຖະໜາທີ່ຈະເປັນຜູ້ຖວາຍເຂົ້າມະທຸປາຍາດ ຫຼືວ່າຄັ້ງທຳອິດ ຖວາຍສິ່ງຂອງທຳອິດກ່ອນພະພຸດທະເຈົ້າ ເພິ່ນປາດຖະໜາທີ່ຈະເອົາບຸນກ່ອນໝູ່ເນາະ. ອີ່ຫຼີເດ້ ນາງສຸຊາດາ ເອົາບຸນກ່ອນໝູ່ກໍ ວາສິກາຜູ້ທຳອິດອີກ ເຂົາຜູ້ເຖິງພຸດທະລັດຕະນະນະ ນີ້ກໍຈະນຳໄປນີ້ແຫຼະ ມະຫາລານີ ມະຫາລາຊາ ມະຫາ ກໍເປັນ ຖ້າວ່າເຮົາບໍ່ໃຫ້ທານ ບໍ່ ນີ້ແຫຼະ ຜົນຂອງການຮັກສາສິນແຫຼະ ຜົນການຮັກສາສິນ ແຕ່ກໍບໍ່ໄດ້ໝາຍວ່າຂອງສິນບໍ່ດີເນາະ ຕ່າງແຕ່ວ່າຖ້າເຮົາບໍ່ໃຫ້ທານ ແລ້ວກໍບໍ່ຈະເລີນປັນຍາເນາະ ກໍຈະເຮັດໃຫ້ເຮົາຍຶດຕິດກັບທິດຖິຕົນເອງວ່າ ຄົນເຮົາຈະເປັນແບບນັ້ນແທ້ໆ. ຜູ້ຍິງເປັນມະຫາລານີ ຜູ້ຊາຍເປັນມະຫາລາຊາ ແມ່ນ ຜູ້ໃດທີ່ອັນນັ້ນນະ. ບາງຄົນກະ ສະນັ້ນເຮົາຄວນ ທານ ສິນ ພາວະນາ ເຮົາກໍຄວນທີ່ຈະເຮັດເນາະ ເຮັດໄປ ເພາະວ່າທຸກສິ່ງທຸກຢ່າງມັນຈະຕ້ອງໃຫ້ຜົນຢູ່ແລ້ວເນາະ ສິ່ງ ໄດ້ອຸປະຖາກແລ້ວ ໂອ້ ໄດ້ຄູ່ອຸປະຖາກແລ້ວ ແມ່ອອກນີ້ ໂອ້ ຜູ້ຖືຂະໜົມໃຫ້ກໍໄດ້. ເບິ່ງແລ້ວກໍເປັນໜ້າສັງເວດແທ້ໆ ກະອີກບໍ່ດົນກໍຊິເປັນເຮົາເນາະ ຖ້າວ່າເຮົາບໍ່ຍິນດີໃນການໃຫ້ທານ ໃນການຮັກສາສິນ ໃນການຈະເລີນພາວະນາ ເຮົາກໍຈະເປັນແບບນີ້ນີ້ແຫຼະ ເຮົາຈະນັ່ງຂໍທານຢູ່ ທັງໆທີ່ເຮົາກຳລັງມີກຳລັງວັງຊາເນາະ. ບໍ່ໄດ້ໄປ ບາງຄົນກໍບໍ່ໄດ້ພິກົນພິການເນາະ ທີ່ເຂົາມາຢູ່ ຍັງສົມບູນໄປດ້ວຍອະໄວຍະວະຕ່າງໆ ແຕ່ກະ ແຕ່ກະເຮົາບໍ່ຄິດທີ່ຈະໄປເຮັດສິ່ງອື່ນເນາະ ມັນກໍຢູ່ທີ່ເຮົາຍຶດທິດຖິຕົວເອງຫຼາຍເກີນໄປ. ເພາະສະນັ້ນ ຍາດໂຍມທີ່ເບິ່ງກໍຄວນເປັນອຸທາຫອນເນາະ ນີ້ແຫຼະຜົນຂອງການບໍ່ໃຫ້ທານ. ດຽວຮອດທ້າຍໆເນາະ ອາດຈະມາ ຈະຖາມຄູບາອາຈານເພິ່ນ ໃຫ້ເພິ່ນ ແມ່ນໆ ບາງຄົນຢາກໄດ້ ແຕ່ກະຜູ້ທີ່ໃຫ້ກະຖືວ່າໃຫ້ໂດຍດີເນາະ ແຕ່ວ່າຕັ້ງແຕ່ວ່າຜູ້ທີ່ຮັບນັ້ນຈະຮັບດ້ວຍຄວາມເຄົາລົບຫຼືບໍ່ ອັນນີ້ກໍອີກເລື່ອງໜຶ່ງເນາະ. ອິນເດຍເປັນສັງຄົມທີ່ຄວາມເຫຼື່ອມລ້ຳສັງຄົມຫຼາຍ ແມ່ນໆ ເພາະວ່າມີການຈຳແນກທາງຊົນຊັ້ນເນາະ ຜູ້ທີ່ເປັນຊົນຊັ້ນຕ່ຳສຸດກໍບໍ່ສາມາດທີ່ຈະຂຶ້ນໄປເປັນຜູ້ນຳເນາະ ບໍ່ສາມາດອີ່ຫຍັງເລີຍ. ສັງຄົມລາວກໍຄືວ່າຍັງດີຢູ່ໃນທີ່ບໍ່ມີຕົວນີ້ມາບັງໄວ້ເນາະ ກໍຍັງສາມາດທີ່ຈະໄປ ບາງຄົນພິການເນາະ ອອກຄົນນີ້ພິການ ມັນນີ້ ສາທຸ ສາທຸ ອະນຸໂມທະນານຳແມ່ອອກແອນນີ້ເນາະ ນາງສຸດສາດາເນາະ ເພິ່ນປາດຖະໜາ ແລະ ຕອນນີ້ເພິ່ນກຳລັງບຳເພັນບາລະມີຢູ່ ກໍຄືທານະບາລະມີ. ຕອນນີ້ກໍສຸດແລ້ວເນາະ. ໂອ້ ສົ່ງມາຫາ ແມ່ນໆໆ. ທາງຫຼັງເນາະ ກໍມີຜູ້ອຸປະຖາກ ຍາດໂຍມທີ່ຕິດຕາມມານຳພະອາຈານເນາະ. ດຽວລອງຖາມ ອາຈານເພິ່ນໜ້າຈະມີຂໍ້ຄິດກ່ຽວກັບທຳມະໄດ້ດີຂຶ້ນເນາະ. ດຽວຈະລອງຖາມ ບາງຄົນ ອໍ ສົ່ງຮອດມະຫາໄລພຸ້ນ. ໂອ້ ຂະໜາດເນາະ ອາຊີບ. ອີກໄຮໄລໜຶ່ງກໍຄືແບກເນາະ. ໂອເຄ ບໍ່ໄຫວເນາະ ບາງທີກໍເຈັບຫົວເຂົ່າຊີ້ ຜູ້ເຖົ້າ. ໂອ້ ແຕ່ເຫັນວ່າມີສະລິງແລ້ວເນາະ ເຮົາໜ້າຈະອີກບໍ່ດົນກໍໄດ້ໃຊ້ສະລິງນີ້ແຫຼະ. ເພິ່ນວ່າເຂົາຈະເຮັດກະເຊົ້າເນາະ ໜ້າຈະກະເຊົ້າ. ເນາະ ທາງຄະນະຍາດໂຍມ ຂໍທານຫຼາຍຄັກເດີ ຈາກອິນເດຍ. ແມ່ນ ເພິ່ນຢາກໄດ້ເງິນ. ແມ່ນໆໆ ລາວຊິເອົາເງິນ. ຕອນນີ້ກໍ ໂອ້ ນັກຂາຍແຕ່ນ້ອຍເນາະ ອົງນີ້. How you doing? What? How you doing? How you doing? He said, what you doing? How you doing? How are you? It's by Nice. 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 Okay. Nice, nice. ໂອ້ ເຂົາຟັງຄົນອັງກິດເນາະ ເຂົາກະຕຸ້ນເດ້. ມື້ຄືນນີ້ລ່າມໂຕເພິ່ນແປພາສາໄທເຮົາ ເພິ່ນວ່າເພິ່ນອ່ານພາສາອັງກິດ ອ່ານພາສາໄທບໍ່ອອກ ຂຽນບໍ່ອອກ ອ່ານບໍ່ອອກ ຂຽນບໍ່ອອກເລີຍ ແຕ່ເພິ່ນເວົ້າໄດ້. ມັນຢູ່ທີ່ການເວົ້າຕະຫຼອດ ເວົ້າເລື້ອຍໆ ມັນກໍເປັນເອງຫັ້ນນະ. ເພື່ອເຂົາຖາມຢູ່ນີ້ ເຈົ້າເຫັນຄົນຂໍທານແລ້ວເຈົ້າຮູ້ສຶກຈັ່ງໃດ? ແບບມັນມີຂໍ້ຄິດທຳມະອີ່ຫຍັງທີ່ເຮັດໃຫ້ແບບກະຕຸ້ນຂຶ້ນມາໃນຊ່ວງນີ້? ໃນຊ່ວງນີ້ນີ້ກໍຮູ້ສຶກວ່າສັງເວດເນາະ ວ່າການເກີດເປັນຄົນຂອງມະນຸດມັນມີຫຼາຍຮູບແບບນະ ມີຫຼາຍຮູບແບບ. ເພາະສະນັ້ນ ການເກີດຂອງມະນຸດນັ້ນມັນມີຫຼາຍຮູບແບບເນາະ. ບາງຄົນກະຈົນ ບາງຄົນກະທຸກ ບາງຄົນກະເກີດເປັນຂໍທານ. ເພາະສະນັ້ນນະ ການທີ່ເຮົາເຫັນແບບນີ້ກະ ມັນເປັນທຳມະເຕືອນໃຈຄູບາ ກໍຄືເຮົາຄວນສັ່ງສົມບຸນເນາະ ຄວນໃຫ້ທານ ຄວນຮັກສາສິນ. ເພາະສະນັ້ນນະ ການຖ້າເຮົາຍັງບໍ່ໃຫ້ທານ ຮັກສາສິນ ນັ່ງສະມາທິພາວະນາ ດ້ວຍຄວາມສັງ ພາວະນາເຮົາກໍຕ້ອງເກີດເປັນແບບນີ້ແຫຼະ ພາວະນາຕ້ອງເກີດເປັນແບບນີ້ແຫຼະ. ເພາະສະນັ້ນມັນເປັນທຳມະເຕືອນໃຈຄູບາເອງ ກໍຄືເຮົາຄວນໃຫ້ທານເນາະ ຄວນໃຫ້ທານ. ກະຄັນຖ້າເຮົາບໍ່ໃຫ້ທານ ບາດໜ້າເຮົາກໍເກີດເປັນຄົນແບບນີ້ແຫຼະ. ເພາະສະນັ້ນເນາະ ກໍຝາກທຳມະຕົວນີ້. ໂອ້ ສາທຸ ສາທຸ. ກະບໍ່ພົ້ນຈາກສິນ ທານ ສິນ ພາວະນາເນາະ ເພາະວ່າດ້ວຍຕາມເຫດຕາມປັດໄຈເນາະ ທີ່ມັນສົ່ງຜົນເນາະ ກໍຕາມແຕ່ປະໂຍຄະໃນປັດຈຸບັນແດ່ກໍມີສ່ວນເນາະ ແຕ່ເຮົາກໍຖືວ່າ ຖ້າວ່າເຮົາມີສະບຽງແລ້ວເນາະ ກໍຖືວ່າເຮົາກໍມີກຳໄລໄປອີກເຄິ່ງແລ້ວ ດີເນາະ. ຕອນນີ້ກໍລົງຮອດຢູ່ທີ່ເດີນແລ້ວ ລົງລຸ່ມແລ້ວ. ໄຮໄລກໍຄືຕົວເກົ່າເນາະ ມານີ້ກໍຢ່າລືມຢ່າພາດ ຜູ້ໃດທີ່ຍ່າງບໍ່ໄຫວ ຍ່າງຂຶ້ນພູບໍ່ໄດ້ ກໍສາມາດເຊົ່າໄດ້ 1,200 ໜ້າຈະຮູປີເນາະ 1,200 ຮູປີກໍປະມານ 600 ບາດ. ຮູ້ສຶກຈັ່ງໃດ? ປີຕິໃຈເນາະ ໄດ້ເຫັນ ໄດ້ສັງເວດບໍ່? ມະຫາລານີ ມານີ້ແລ້ວເປັນມະຫາລານີ. ກະຍາດໂຍມທີ່ເບິ່ງກະເອົາຄວາມສັງເວດເນາະ ເປັນວ່າຖ້າເຮົາບໍ່ຮັກທານ ໃຫ້ທານຮັກສາສິນເນາະ ເຮົາກໍຈະເປັນແບບນີ້ແຫຼະ ອັນນະ. Live stream in Facebook, in Facebook, for 45. ໃຊ່ tonight 100 ໃຊ່. ນີ້ເຖິງແລ້ວ ເຖິງລົດແລ້ວ ກະຖ່າຍໄປເລື້ອຍໆຈ້ະ. ຕອນນີ້ກະມາເຖິງລົດແລ້ວ ຕໍ່ໄປກະຈະພັກຜ່ອນເນາະ. ຕໍ່ໄປຈະໄປໃສ? ໜ້າຈະໄປຢູ່ນີ້. ຕໍ່ໄປກໍໜ້າຈະໄປ ພະມະໂຍນິເນາະ. ຕໍ່ໄປກໍດຽວຕິດຕາມເບິ່ງເນາະ. ຕໍ່ໄປກໍຈະປິດໄລຟ໌ສົດເນາະ. ອະນຸໂມທະນາບຸນກຸສົນນຳອອກຕົນຍາດໂຍມເດີ. ຂໍແບ່ງບຸນໃຫ້ອອກຕົນຍາດໂຍມທີ່ເກີດຂຶ້ນເນາະ. ຂໍແບ່ງບຸນໃຫ້ໝົດສູ່ຜູ້ສູ່ຄົນທີ່ຕິດຕາມເບິ່ງເນາະ. ຂໍແບ່ງບຸນເດີ ໃຫ້ມີສ່ວນຮ່ວມໃນບຸນທີ່ອາດຕະມາໄດ້ກະທຳໄດ້ແບ່ງແລ້ວເນາະ. ສາທຸ.